ໃນວັນທີ 3 ກໍລະກົດ 2026 ນີ້ ທີ່ກະຊວງປ້ອງກັນປະເທດ, ທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ຢອງຊູຈອງ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ຢອງຊູຈອງ ກໍໄດ້ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານລັດຖະມົນຕີກະຊວງປ້ອງກັນປະເທດ, ເຊິ່ງໃນໄລຍະການເຮັດໜ້າທີ່ເປັນເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ຜ່ານມາ ມີຄວາມສະດວກ ແລະ ໄດ້ຮັບການຊ່ວຍເຫຼືອຈາກພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງໃນໄລຍະຜ່ານມາ ຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດເກົາຫຼີ, ເຊິ່ງໄດ້ມີການແລກປ່ຽນຄຳຄິດເຫັນເຊິ່ງກັນແລະກັນໃນແຕ່ລະຂົງເຂດວຽກງານ. ລັດຖະບານແຫ່ງສາທາລະນະລັດເກົາຫຼີ ພ້ອມທີ່ຈະສືບຕໍ່ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນແຕ່ລະຂົງເຂດວຽກງານ ໃຫ້ໄດ້ຮັບໝາກຜົນທີ່ສູງສຸດ. ໂອກາດນີ້, ທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວສະແດງຄວາມຍິນດີຕ້ອນຮັບດ້ວຍຄວາມອົບອຸ່ນ ແລະ ຊົມເຊີຍຕໍ່ຜົນງານໃນການເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ຢອງຊູຈອງ ໃນຖານະເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜົນງານຫຼາຍດ້ານທີ່ພົ້ນເດັ່ນ ແລະ ປາກົດຜົນເປັນຈິງ, ຖືເປັນການປະກອບສ່ວນອັນສຳຄັນໃນການເສີມຂະຫຍາຍສາຍພົວພັນການຮ່ວມມືທາງການທູດລະຫວ່າງສອງຊາດ, ໂດຍສະເພາະການສະໜັບສະໜູນທາງດ້ານທຶນການສຶກສາ. ທ່ານຍັງໄດ້ເນັ້ນໜັກໃຫ້ສາທາລະນະລັດເກົາຫຼີ ສືບຕໍ່ໃຫ້ການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຮັດໃຫ້ການຮ່ວມມືແຕ່ລະຂົງເຂດວຽກງານໃຫ້ໄດ້ຮັບປະໂຫຍດທີ່ສູງສຸດ.